ສະບາຍດີພີ່ນ້ອງທັງຝັ່ງໄທ ແລະກໍຝັ່ງລາວ ແລະກໍພີ່ນ້ອງທີ່ຮັບຊົມຮັບຟັງຄລິບເນາະ ຢູ່ທຸກທົ່ວສາລະທິດ. ມື້ນີ້ສາວປູເປ້ກໍມີສິ່ງດີໆມານຳສະເໜີ ຄືການໃຊ້ສະໝຸນໄພໃກ້ໂຕເຮົານີ້ແຫຼະເນາະ. ໃຜທີ່ເປັນໄຂມັນໃນເລືອດສູງ, ຄໍເລສເຕີຣໍສູງ, ນ້ຳຕານສູງ ໃຫ້ຟັງຄລິບນີ້ເດີ. ສາວເປ້ມີສິ່ງດີໆມານຳສະເໜີ. ມາພີ່ນ້ອງ, ສາວເປ້ຊິບອກຂັ້ນຕອນ ແລະ ວິທີເຮັດເດີ. ໃຫ້ພີ່ນ້ອງຕຽມນ້ຳ 2 ລິດ ແລ້ວກໍຕຽມໃບໂຫລະພາ 1 ກຳມື ໃສ່ໄດ້ທັງກ້າງທັງໃບມັນເລີຍເດີ. ໃຫ້ພີ່ນ້ອງຕົ້ມໃສ່ກັນເລີຍ ປະມານ 10 ນາທີ ໃຫ້ນ້ຳເດືອດປະມານ 10 ນາທີເດີພີ່ນ້ອງ. ຫຼັງຈາກນັ້ນໃຫ້ພັກໄວ້. ຫຼັງຈາກທີ່ເຮົາພັກໄວ້ໃຫ້ນ້ຳເຢັນແລ້ວເນາະພີ່ນ້ອງ, ຂັ້ນຕອນຕໍ່ໄປແມ່ນວິທີດື່ມເດີພີ່ນ້ອງເດີ. ໃຫ້ພີ່ນ້ອງດື່ມມື້ລະແກ້ວກ່ອນນອນ. ໃຫ້ພີ່ນ້ອງປາດໝາກນາວປະມານເຄິ່ງຊີກ ຫຼືວ່າເຄິ່ງປ່ຽງ ບີບໃສ່ ແລ້ວດື່ມເລີຍເດີພີ່ນ້ອງເດີ, ດື່ມໄດ້ເລີຍ, ດື່ມກ່ອນນອນ. ແລະ ສ່ວນທີ່ເຫຼືອຫັ້ນໃຫ້ເກັບໄວ້ໃນຕູ້ເຢັນ, ດື່ມໄດ້ທຸກມື້ເດີພີ່ນ້ອງເດີ. ຈະເຫັນຜົນປະມານ 2 ອາທິດເດີພີ່ນ້ອງ. ສາວປູເປ້ກໍຝາກພີ່ນ້ອງກົດໄລ້ ກົດແຊ ກົດຊັບສະໄຄຣບ໌ ກົດຕິດຕາມໄວ້ເດີ ເພື່ອຈະໄດ້ເຫັນຄລິບໃໝ່ໆ. ສາວປູເປ້ຈະໄດ້ເຮັດຄລິບໃໝ່ໆລົງ, ຈະໄປຊອກໄປຫາສິ່ງໃໝ່ໆມາໃຫ້ພີ່ນ້ອງ ໃຫ້ເປັນປະໂຫຍດເພື່ອພີ່ນ້ອງໃຫ້ຫຼາຍທີ່ສຸດເທົ່າທີ່ຈະຫຼາຍໄດ້. ໃຫ້ພີ່ນ້ອງກົດຕິດຕາມໄວ້ເດີ, ໃຫ້ພີ່ນ້ອງກົດໄວ້ ເບິ່ງໄວ້. ພີ່ນ້ອງຊິໄດ້ເຫັນສິ່ງໃໝ່ໆ ຄລິບໃໝ່ໆທີ່ສາວເປ້ຊິລົງອີກຕໍ່ໄປຂ້າງໜ້າເນາະ. ສາວເປ້ຊິສັນຫາສິ່ງທີ່ເປັນປະໂຫຍດທີ່ສຸດໃຫ້ແກ່ພີ່ນ້ອງ ເພື່ອຈະໄດ້ຮັບຜົນປະໂຫຍດ ເພື່ອຈະໄດ້ມີສິ່ງດີໆເກີດຂຶ້ນໃນຊີວິດເນາະພີ່ນ້ອງເນາະ. ການປິ່ນປົວຮັກສາໂດຍການຢຽວຢາ ໂດຍການໃຊ້ຢາທຳມະຊາດ, ໃຊ້ສິ່ງຂອງທຳມະຊາດ, ໃຊ້ສິ່ງຂອງທີ່ຢູ່ໃກ້ໂຕເນາະ, ເປັນການບຳບັດໄປໃນໂຕເດ້ເນາະພີ່ນ້ອງ.